ທ່ານຜູ້ຊົມ, ຜະລິດຕະພັນລາວທີ່ເປັນເອກະລັກຕັ້ງແຕ່ເໜືອຮອດໃຕ້ ໄດ້ນຳມາວາງສະແດງ ແລະ ຈຳໜ່າຍໃນງານສັບປະດາຫັດຖະກຳຊົນເຜົ່າ ເຊິ່ງຈັດຂຶ້ນຢູ່ສູນການຄ້າພາກຊັນ ນະຄອນຫຼວງວຽງຈັນ. ງານສັບປະດາຫັດຖະກຳຊົນເຜົ່າ ເປັນອີກງານໜຶ່ງທີ່ໄດ້ຮວບຮວມເອົາຜະລິດຕະພັນຈາກຫົວຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າ ທີ່ໄດ້ສືບທອດມາແຕ່ປູ່ຍ່າຕາຍາຍ ທີ່ສະທ້ອນໃຫ້ເຫັນເຖິງຮີດຄອງປະເພນີ, ວັດທະນະທຳ, ວິຖີການດຳລົງຊີວິດຂອງເຜົ່າຕ່າງໆໃນລາວ. ນອກຈາກຈະເປັນການຮວບຮວມເອົາຜະລິດຕະພັນ, ສິ່ງປະດິດສ້າງຂອງຄົນລາວເຮົາມາໂຮມໄວ້ຢູ່ຈຸດດຽວກັນແລ້ວ, ຍັງເປັນການເປີດໂອກາດໃຫ້ແກ່ຜູ້ຜະລິດໄດ້ມາແລກປ່ຽນຄວາມຮູ້, ສ້າງມູນຄ່າເພີ່ມໃຫ້ແກ່ຜະລິດຕະພັນຂອງຕົນ, ທັງເປັນການວາງສະແດງໃຫ້ຜູ້ທີ່ເຂົ້າມາທ່ຽວຊົມໄດ້ຮູ້ກ່ຽວກັບຜະລິດຕະພັນທີ່ຜະລິດຈາກສີມືຂອງຄົນລາວຫຼາຍຂຶ້ນ. ຈະແມ່ນສິນຄ້າຂອງເຮົານີ້ນະ ຈະແມ່ນນຳຈາກບັນດາແຂວງຕ່າງໆ ມາປະຍຸກອອກແບບ ແມ່ນລະ ໃຫ້ເຂົ້າກັບຊົນເຜົ່ານັ້ນໆ. ສົມມຸດວ່າຄືເຮົາໃສ່ຊຸດນີ້ເນາະ ຄືຊຸດອັນນີ້ມັນຈະເປັນເຜົ່າລື້ ໄຊຍະບູລີ ເຈົ້າ ແມ່ນລະ ພວກເຮົາກໍຈະເອົາມາປະຍຸກນຳ. ກະຄາດວ່າມີຄວາມສົນໃຈ ເພາະວ່າຂອງເຮົາບໍ່ແມ່ນວ່າຈະແມ່ນເຜົ່າດຽວເນາະ ຈະມີຫຼາກຫຼາຍຊົນເຜົ່າມາ ຈະມີເຜົ່າຕະຫຼຽງແດ່ ເຜົ່າອາຄາແດ່ ທີ່ວ່າຢູ່ທາງໃນ ແລ້ວກະມີເຜົ່າຫຼວງພະບາງ ຊົນເຜົ່າລາວລຸ່ມເຮົາ ແຕ່ເປັນຫຼວງພະບາງ ເຈົ້າ ເຈົ້າ. ເຈົ້າຂອງເອງເນາະ ເປັນຜູ້ທີ່ສະສົມບັນດາພວກຜ້າເກົ່າຫັ້ນນະ ທີ່ອາຍຸອາດຈະຫຼາຍສິບປີເຖິງ 100 ປີຊີ້ນະ ມັນກໍສະສົມຮູບແບບຫຼາກຫຼາຍຊະນິດເນາະ. ຫຼັງຈາກນັ້ນເຮົາກໍເຫັນວ່າມັນມີສະເໜ່ ມັນມີຄຸນຄ່າຂອງມັນຫັ້ນນະ ແລ້ວກໍພະຍາຍາມເຮັດອອກມາໃໝ່ ໂດຍທີ່ຮັກສາຮູບແບບເດີມ ຄວາມເປັນດັ້ງເດີມໄວ້ເນາະ. ເຖິງແມ່ນຈະເປັນຜະລິດອອກມາໃໝ່ ແຕ່ວ່າຈະເປັນຮູບແບບເດີມຢູ່ ມັນກໍຍັງມີສະເໜ່ ມີຄຸນຄ່າຂອງມັນຫັ້ນນະ ເປັນການອະນຸລັກອີກແບບໜຶ່ງ. ອັນນັ້ນແມ່ນຈຸດເດັ່ນຂອງຮ້ານ ແລ້ວກໍບໍ່ຄ່ອຍຈະຄືໃຜເນາະ. ຮູບແບບການຕົບແຕ່ງຮ້ານບໍ ເຮົາເອົາຈາກທຳມະຊາດຊີ້ນະເນາະ ມາຕົບແຕ່ງຊີ້ນະເນາະ ບໍ່ວ່າຈະເປັນສິ່ງທີ່ເຮົາມີໃນຊີວິດປະຈຳວັນເຮົາແຫຼະ ກາຍມາເປັນແຮງບັນດານໃຈໃນການຕົບແຕ່ງ ເພື່ອໃຫ້ມັນສະອາດຫູສະອາດຕາເນາະ ວ່າຊັ້ນຊະເນາະ. ໂດຍ ຮ້ານເຮົາຈະນຳເອົາສິນຄ້າຂອງຊົນເຜົ່າ ແຕ່ວ່າຈະທັງອໍຣິຈິນໍ ແລ້ວກໍທັງນຳມາປະຍຸກໃຫ້ເຂົ້າກັບລູກຄ້າ ຫຼືວ່າປັດຈຸບັນ ສັງຄົມປັດຈຸບັນ. ໂດຍຄາດວ່າກໍຈະເຫັນລູກຄ້າເນາະ ທັງຄົນລາວ ແລ້ວກໍທັງຕ່າງປະເທດມາທ່ຽວຊົມໂຕງານວາງສະແດງສິນຄ້ານີ້. ລະຮ້ານເຮົາກໍຄິດວ່າມີຈຸດເດັ່ນຫຼາຍອັນ ຄິດວ່າໜ້າຈະເປັນຕາສົນໃຈຂອງລູກຄ້າທັງພາຍໃນ ແລະ ກໍຕ່າງປະເທດ. ຊຸດຂອງຮ້ານເຮົາກໍຈະມີຊົນເຜົ່າກຸມຸ ຊຸດເຈົ້າສາວ ຊຸດອອກງານຕ່າງໆ ບໍ່ແພງ ເລີ່ມຕົ້ນມີແຕ່ແສນປາຍ. ໂດຍ ຄັນສົມມຸດວ່າຜູ້ໃດທີ່ວ່າຢາກຊື້ຜະລິດຕະພັນຊຸດຊົນເຜົ່າກຸມຸ ສາມາດຕິດຕໍ່ຢູ່ໃສເນາະ? ຕິດຕາມທາງເພຈເຮົາເລີຍ ຊື່ຮ້ານຊົນເຜົ່າກຸມຸ. ໂດຍ. ນອກຈາກນັ້ນ, ງານດັ່ງກ່າວຍັງເປັນການປະກອບສ່ວນໃນການອະນຸລັກ ແລະ ສົ່ງເສີມວຽກງານຫັດຖະກຳລາວໃນຂອບເຂດທົ່ວປະເທດແລ້ວ, ຍັງສາມາດເຮັດໃຫ້ໄວໜຸ່ມຫັນມາສົນໃຈໃນຜະລິດຕະພັນຂອງລາວຫຼາຍຂຶ້ນ, ພ້ອມທັງເປັນການຕໍ່ຍອດມູນເຊື້ອຫັດຖະກຳຂອງຮຸ່ນປູ່ຍ່າຕາຍາຍ ໃຫ້ມີຄວາມຍືນຍົງຄູ່ກັບລູກຫຼານຕະຫຼອດໄປ. ແລະ ຍັງເປັນການເຜີຍແຜ່ວັດທະນະທຳ, ສິ່ງຂອງຕ່າງໆ ທີ່ປະດິດຂຶ້ນດ້ວຍສີມືຂອງຄົນລາວ, ເພື່ອປຸກລະດົມໃຫ້ຄົນລາວຫັນມາຊົມໃຊ້ສິ່ງຂອງທີ່ຜະລິດຢູ່ພາຍໃນປະເທດອີກດ້ວຍ. ເບິ່ງວ່າໄວໜຸ່ມເຮົາຢາກເຊີນຊວນແບບວ່າ ໃຫ້ເບິ່ງວ່າຊຸດຊົນເຜົ່າເຮົາມັນຄືແບບແຟຊັນຢ່າງໜຶ່ງເນາະ, ເຮົາສາມາດໃຊ້ຫຼິ້ນໃນທຸກໆວັນໄດ້. ບາງເທື່ອເຮົາບໍ່ຈຳເປັນຕ້ອງໃສ່ຄົບຊຸດກໍໄດ້ ແຕ່ເຮົາອາດຈະເອົາມາປະຍຸກໃຫ້ເຂົ້າກັບປັດຈຸບັນ. ແລ້ວຊຸດທີ່ເຮົານຸ່ງນີ້ແມ່ນຊຸດຫຍັງເນາະ? ອັນນີ້ວ່າ ອັນນີ້ບໍ່ບອກ, ຜູ້ໃດຢາກຮູ້ຕ້ອງມາງານເອງ. ຜະລິດຕະພັນທີ່ນຳມາວາງສະແດງ ແລະ ຈຳໜ່າຍໃນງານສັບປະດາຫັດຖະກຳຊົນເຜົ່າໃນຄັ້ງນີ້ ປະກອບມີແຜ່ນແພ ແລະ ເຄື່ອງນຸ່ງຊົນເຜົ່າ, ເຄື່ອງປະດັບ, ເຄື່ອງຈັກສານ, ເຄື່ອງປັ້ນດິນເຜົາ, ຮູບແຕ້ມ, ໄມ້ແກະສະຫຼັກ, ອາຫານສຳເລັດຮູບພື້ນເມືອງ, ເສື້ອຜ້າລາຄາໂຮງງານ ແລະ ສິນຄ້າໂອດອບ. ງານດັ່ງກ່າວຈັດຂຶ້ນຢູ່ທີ່ສູນການຄ້າພາກຊັນ ນະຄອນຫຼວງວຽງຈັນ, ເລີ່ມແຕ່ວັນທີ 8 ຫາ 18 ກັນຍາ 2022.